ວັນນີ້ມາເບິ່ງທຸກຄົນ ເມຍກຳລັງຫອບເຄື່ອງໜີປະ ຫຼືວ່າຕູ້ໂສ ເມຍກຳລັງຫອບເຄື່ອງໜີປະ ເພາະເຮັດການບ້ານບໍ່ໄດ້ພີ່ນ້ອງ. ຮັບເຄື່ອງຊິໜີໄປຫາຜູ້ບ່າວແມ່ນບໍ່? ອໍ ໜີຖິ້ມຜູ້ເຖົ້າຊໍບໍ່? ຈັ່ງໃດຜູ້ເຖົ້າ? ມາ ຜູ້ບ່າວບໍ່ມາບໍ່? ຊິໜີໄປນຳຜູ້ບ່າວ? ບໍ່ໄປ. ເຈົ້າຊິເຮັດຈັ່ງໃດຜູ້ເຖົ້າບັດນີ້? ໄປ ກໍບອກໄປຂາໄປ. ບໍ່ ຜູ້ເຖົ້າຫາຍດີແລ້ວບໍ່ເຈົ້າ? ນີ້ຜູ້ເຖົ້າຊໍນະພີ່ນ້ອງ ໄວ 63 ປີ ເມຍ 23 ປີ ລາວ 23 ປີ ຮັກຕ່າງໄວເນາະ ມາຢູ່ດ້ວຍກັນ ມີລູກນຳກັນສອງຄົນ. ຊໍກໍທຳການບ້ານບໍ່ໄດ້ເລີຍພີ່ນ້ອງເອີຍ ຊິຊອກຢາຊູກຳລັງໃຫ້ນະຜູ້ເຖົ້າເນາະ. ເຮັດຫຍັງຢູ່ຫັ້ນ? ບໍ່ໄດ້ໄປປົວບໍ່ ອັນຜະດົງຄໍເຈົ້າ? ອໍ ເມຍກຳລັງຊິຫອບເຄື່ອງໜີໄປນຳຜູ້ບ່າວບໍ່? ຜູ້ເຖົ້າຊໍກັນບໍ່ຍອມແລ້ວນະຜູ້ເຖົ້າເນາະ ເນາະຜູ້ເຖົ້າເນາະ. ເອົາເງິນຄ່າແຕ່ງຄືນນຳຜູ້ເຖົ້າແມ່ນບໍ່? ຄັນເມຍໜີແລ້ວເອົາເງິນຄ່າແຕ່ງຄ່າດອງຄືນເນາະ. ຮະ?